ມາ ສະບາຍດີ, ມື້ນີ້ເຮົາຈະມາພາກ່ຽວກັບຫົວຂໍ້ກ່ຽວກັບໄວຍາກອນ. ດຽວເຮົາມາເບິ່ງວ່າໄວຍາກອນໃນພາສາລາວທີ່ຂັ້ນພື້ນຖານທີ່ເຮົາຕ້ອງຮຽນຮູ້ນັ້ນມີຫຍັງແດ່. ມື້ນີ້ກໍຈະມາເອົາຈັກຫົວຂໍ້ໜຶ່ງກໍພໍລະເນາະ, ບໍ່ເອົາຫຼາຍ. ດຽວເຮົາມາເບິ່ງວ່າໄວຍາກອນນີ້ມັນເປັນຈັ່ງໃດ ຫຼືວ່າທຸກຄົນເຄີຍໄດ້ຍິນບໍ່ ຄຳວ່າໄວຍາກອນເນາະ. ໄວຍາກອນໃນພາສາລາວແບ່ງອອກເປັນຈັກພາກສ່ວນ ຄືພາກສ່ວນໃດແດ່ ຫຼືວ່າຈັກພາກຄືພາກໃດແດ່? ຄິດເບິ່ງເນາະ. ຄຳຕອບ ສີ່ພາກ ເຫັນບໍ່? ພາກທີໜຶ່ງ ອັກຂະລະວິທີ, ພາກທີສອງ ວະຈີວິພາກ, ພາກທີສາມ ວາກະຍະສຳພັນ, ພາກສຸດທ້າຍກໍຄື ສັນທະກະວີ. ໃນມື້ນີ້ເຮົາຈະມາລົງເລິກກ່ຽວກັບອັກຂະລະວິທີນີ້ກ່ອນເນາະ ວ່າເຮົາຈະຮຽນກ່ຽວກັບຫຍັງ ເປັນແນວໃດ. ທຸກຄົນອາດຈະໄດ້ຮຽນມາແລ້ວທຸກພາກນີ້ນະ ໃນຊັ້ນມັດທະຍົມຕົ້ນ ແລ້ວກະຊັ້ນມັດທະຍົມປາຍ, ແຕ່ວ່າບາງໂຮງຮຽນ ບາງຂົງເຂດຈະບໍ່ໄດ້ແຍກເຈາະເລິກວ່າ ມື້ນີ້ເຮົາມາຮຽນອັກຂະລະເດີ ມື້ນີ້ເຮົາມາຮຽນວະຈີເດີ, ແຕ່ວ່າບົດຮຽນມັນກະສອດແຊກເຂົ້າໄປໃນປຶ້ມແບບຮຽນນັ້ນກະມີ, ແຕ່ວ່າບາງໂຮງຮຽນກະຈະແຍກເປັນພາກໃຫ້ຊັດເຈນເນາະ. ດຽວເຮົາຈະມາຮຽນພາກທີໜຶ່ງນຳກັນ ວ່າອັກຂະລະນີ້ແມ່ນຫຍັງ. ມາ ອັກຂະລະແມ່ນຮຽນກ່ຽວກັບຫຍັງ? ທຸກຄົນລອງເບິ່ງ. ພາກອັກຂະລະແມ່ນຮຽນກ່ຽວກັບຕົວອັກສອນ ຫຼືວ່າຕົວໜັງສືເນາະ ທີ່ທຸກຄົນມັກເວົ້າ. ຜູ້ນັ້ນນະຂຽນໜັງສືບໍ່ເປັນ, ຜູ້ນັ້ນນະອ່ານໜັງສືບໍ່ເປັນ. ກໍເນື່ອງຈາກວ່າຍັງບໍ່ມີຄວາມຮູ້ກ່ຽວກັບພະຍັນຊະນະ, ສະຫຼະ ແລະ ວັນນະຍຸດ. ບໍ່ວ່າຮຽນພາສາໃດກະຢ່າ ທຸກຄົນເອີຍ, ທຸກຄົນລ້ວນແລ້ວແຕ່ຕ້ອງໄດ້ພະຍັນຊະນະກ່ອນ, ສະຫຼະ, ວັນນະຍຸດເປັນຂັ້ນພື້ນຖານເນາະ. ພາສາລາວເຮົາກໍເຊັ່ນດຽວກັນ. ອັນນີ້ເຂົາຄືເອີ້ນວ່າພາກອັກຂະລະ. ຄັນເຂົາເຈົ້າຖາມ ຕອບໄປໂລດ. ພາກອັກຂະລະແມ່ນຮຽນກ່ຽວກັບຕົວອັກສອນ ຫຼືວ່າຕົວໜັງສື. ດຽວມາເບິ່ງນຳກັນບັດນີ້. ຕົວອັກສອນລາວມີທັງໝົດ 65 ຕົວເດີ. ອັກສອນລາວກໍຈະແບ່ງອອກເປັນພະຍັນຊະນະ, ສະຫຼະ, ວັນນະຍຸດ. ທຸກຄົນລອງເບິ່ງວ່າພະຍັນຊະນະນີ້ຈະມີຈັກຕົວ, ສະຫຼະຈະມີຈັກຕົວ ແລ້ວກະວັນນະຍຸດຈະມີຈັກຕົວເນາະ. ພະຍັນຊະນະແມ່ນຫຍັງ? ມີທັງໝົດຈັກຕົວ? ອັນນີ້ໄດ້ເບິ່ງແບບຄ່າວໆດ້ວຍຄວາມວ່ອງໄວ. ເຊື່ອວ່າທຸກຄົນໄດ້ລະ, ມັນໂຄດຈະງ່າຍ. ມີແຕ່ວ່າຜູ້ໃດບໍ່ເບິ່ງກໍເບິ່ງແບບຜ່ານໆໄປຊັ້ນຊະ. ບາງຄົນກໍໄດ້ ບາງຄົນກໍບໍ່ໄດ້ເນາະ. ລອງເບິ່ງເດ້. ພະຍັນຊະນະແມ່ນໝວດອັກສອນໜຶ່ງທີ່ໄວ້ປະສົມກັບສະຫຼະ, ວັນນະຍຸດ ຫຼືວ່າຕົວສະກົດ. ເພື່ອຫຍັງ? ເພື່ອປະສົມແລ້ວກໍໃຫ້ອ່ານອອກສຽງເປັນພະຍາງ ຫຼືວ່າຄຳເວົ້າໄດ້. ຕົວຢ່າງ ກໍໄກ່ ປະສົມໃສ່ກັບສະຫຼະອາ ສຽງມັນກໍປ່ຽນໂລດໄດ໋ທຸກຄົນ. ມັນກໍເປັນຄຳວ່າ ກາ. ກາກໍເປັນສັດໂຕໜຶ່ງທີ່ເປັນໂຕດຳໆ ແມ່ນບໍ່? ເປັນສັດປີກຊະນິດໜຶ່ງ ເຫັນບໍ່? ກໍເປັນລັກສະນະແນວນີ້. ມີທັງໝົດ 33 ຕົວ. ໂຟກັສແນມເອົາເອງ. ໂອເຄ. ເຄົ້າ 27 ພະຍັນຊະນະປະສົມ 6. ພະຍັນຊະນະເຄົ້າກໍແມ່ນພະຍັນຊະນະໂຕດຽວ, ໂຕບໍ່ໄດ້ປະສົມກັບໂຕອື່ນ, ເຫັນບໍ່? ກໍໄກ່ຮອດ ຮ ເຮືອນ ມີພຽງ 27 ຕົວ. ສ່ວນພະຍັນຊະນະປະສົມກໍຄືພະຍັນຊະນະເຄົ້າປະສົມກັນສອງຕົວ, ແຕ່ວ່າເມື່ອປະສົມເຂົ້າແລ້ວນະ ສຽງມັນກໍຈະປ່ຽນໂລດໄດ໋. ຕົວຢ່າງ ຫໍຫ່ານ ຫໍ ບວກ ງໍ ບວກ ງໍ ເນາະ, ຫໍ ບວກ ງໍ ຈະເປັນ ງໍ ເຫັນບໍ່? ຫໍ ບວກ ຍໍ ເປັນ ຫຍໍ, ຫໍ ບວກ ນໍ ເປັນ ໜໍ ປະມານນີ້.